ທີ່ເຮົາຮູ້ກັນເນາະທຸກຄົນ ທີ່ຜ່ານມາເຮົາອາດຊິເຫັນແບບວ່າ ຄົນລາວເຮົາທີ່ຂ້າມດ່ານວັງເຕົ່າ ຊ່ອງເມັກ ຫຼືວ່າດ່ານອື່ນໆ ສ່ວນຫຼາຍຈະເປັນທາງພາກໃຕ້ເນາະ ທີ່ຕ້ອງວ່າເສຍຄ່າຈ້ຳພາສະປອດ 200 ບາດເນາະ ທັງທີ່ວ່າລັດຖະບານລາວກໍບໍ່ມີນະໂຍບາຍທີ່ຈະມາເກັບເງິນຈຳພວກນີ້ເນາະທຸກຄົນ. ເພາະວ່າບາງຄົນນີ້ບອກວ່າ ຂ້ອຍຂ້າມດ່ານໜອງຄາຍ ວຽງຈັນ ບໍ່ເຫັນວ່າຊິເກັບຫຍັງເນາະ ແຕ່ວ່າດ່ານອື່ນເປັນຫຍັງຄືເກັບ ຈັ່ງຊີ້ຫັ້ນນະທຸກຄົນ. ມັນກໍເລີຍເປັນບັນຫາທີ່ແບບຊ້ຳເຮື້ອມາດົນເນາະທຸກຄົນເນາະ. ລ່າສຸດເຈົ້າໜ້າທີ່ເນາະ ຈັບເຈົ້າໜ້າທີ່ເນາະ ເພາະວ່າມີເຈົ້າໜ້າທີ່ສໍ້ລາດບັງຫຼວງໂກງເງິນ 200 ບາດນຳປະຊາຊົນຄົນລາວເນາະ ທີ່ແບບຂ້າມດ່ານວັງເຕົ່າ ຊ່ອງເມັກເນາະທຸກຄົນ. ກໍບໍ່ຮູ້ວ່າຈັບນີ້ດຳເນີນຄະດີແບບໃດເນາະທຸກຄົນ, ແຕ່ລ່າສຸດນີ້ກໍຄືຈັບໄດ້ ກໍຕ້ອງຊື່ນຊົມຊົມເຊີຍເຈົ້າໜ້າທີ່ເນາະ ທີ່ສາມາດຕິດຕາມສະຖານະການ ຕິດຕາມເລື່ອງລາວເລື່ອງນີ້ຫັ້ນນະ ເອົາຄົນທີ່ແບບເຮັດຜິດນີ້ມາລົງໂທດໃຫ້ໄດ້ເນາະ. ເພາະວ່າຄົນລາວກໍເດືອດຮ້ອນເນາະ ເພາະວ່າບາງຄົນນີ້ເຮັດບັດແຮງງານຖືກຕ້ອງເນາະ ຕາມກົດໝາຍ ແຕ່ເປັນຫຍັງຕ້ອງມາເສຍ 200 ບາດ.